ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ ຍິນດີຕ້ອນຮັບຊ່ອງອໍຕູນ Channel ຄືເກົ່າພີ່ນ້ອງເນາະ. ກະມາຕໍ່ EP ທີ 2 ພີ່ນ້ອງເນາະ ກະມາເກັບສີ ເພິ່ນເອີ້ນວ່າເນາະ ເພາະວ່າສີເຮົາກະມັນເບິດແລ້ວ ແຕ່ວ່າຍັງອີກຫັ້ນນະ ເພາະວ່າ EP ທີ່ແລ້ວນີ້ກະມັນຍືດມັນຍາວແລ້ວພີ່ນ້ອງ ເວລາລົງຄລິບມັນຍາກໆ ພີ່ນ້ອງເອີຍ ລົງຄລິບແລ້ວຍາກຫັ້ນນະ ແບບມັນຍາວໂພດ ແລະມັນລົງແລ້ວມັນຍາກ ມັນສ່ຳຊາຊິສຳເລັດ ມັນກະຄືໂທລະສັບບ່າວຕູນນີ້ ສ່ຳຊາສຳເລັດນີ້ ລົງມື້ນີ້ມື້ອື່ນແລ້ວພຸ້ນນະພີ່ນ້ອງເອີຍເນາະ. ກະແຕ່ລະເທື່ອກະລົງຊ້າກວ່າໝູ່ ເພາະວ່າເປັນນຳໂທລະສັບແດ່ພີ່ນ້ອງເອີຍເນາະ. ໂອເຄ ເປັນຈັ່ງໃດກະຊິໃຫ້ທາງພໍ່ໆແມ່ໆ FC ໄດ້ໃຫ້ຕິດຕາມຮັບຊົມວ່າການເກັບເຫຼັ້ມສີຂອງບ່າວຕູນ ແລ້ວກະນ້ອງເດີມ. ສະບາຍດີນ້ອງເດີມ. ສະບາຍດີເດີ ອ້າຍຕູນ. ໂດຍ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ສະບາຍດີ ສະບາຍດີ FC ທັງໄທ ທັງລາວ ຕ່າງປະເທດ. ໂດຍ ໂດຍ ສະບາຍດີເບິດສູ່ສູ່ຄົນເດີ. ໂດຍ ໂດຍ ສະບາຍດີ. ໂດຍ ເອົ້າ ກະມີແຕ່ວ່າບ່າວຕູນ ແລ້ວກະນ້ອງເດີມ ກະຊິເກັບລາຍລະອຽດພີ່ນ້ອງເອີຍ ມັນມີບາງຈຸດບາງບ່ອນທີ່ແບບວ່າຍັງບໍ່ມີສີແດ່ ແມ່ນບໍ່? ໂດຍ ຍັງບໍ່ມີສີ ແລ້ວກະເກັບສ່ຳຊາສີເຮົາເບິດຫັ້ນນະ. ໂອເຄ ເປັນຈັ່ງໃດກະຕິດຕາມກັນນຳກັນເລີຍພີ່ນ້ອງ ໄປເນາະ. ກະໃຫ້ນ້ອງເດີມທາກ່ອນ ເພາະວ່າຈັກຊິໃຊ້ໃຜມາຈັບກ້ອງພີ່ນ້ອງເອີຍ ຂອງບ່າວຕູນກະຂາຕັ້ງກ້ອງກະບໍ່ເຫັນ. ດຽວບັດແລ້ວນີ້ບ່າວຕູນທາໃຫ້ນ້ອງເດີມຈັບໃຫ້ພີ່ນ້ອງເນາະ. ນີ້ຄືຈັ່ງຊີ້ນີ້ນ້ອງເດີມ ນີ້ ແມ່ນແຫຼະ ທາໂລດນີ້ ຍັງບໍ່ທັນໄດ້ນີ້. ທາແບບໃຫ້ເຫັນຈົນເປັນນ້ຳເລີຍ ແມ່ນຈັ່ງຊັ້ນແຫຼະ. ມັນຍັງບໍ່ທັນໄດ້ເທື່ອ ເພາະວ່າໄມ້ນີ້ມັນກະເປັນສີໄມ້ ເວລາເຮົາທາກະຄິດວ່າແລ້ວແຫຼະ ຍັງບໍ່ທັນແລ້ວເດ້ ບາງບ່ອນນະ ບາງຈຸດບາງອັນກະຈັ່ງຊີ້ນີ້ກະບໍ່ໄດ້ນະ. ທາງນ້ອງເດີມເອົາມາທາສີ ເສັດຮຽບຮ້ອຍ ແຮງຖືກແສງແດດຈັ່ງຊີ້ພີ່ນ້ອງເອີຍ ເຫຼື້ອມເລີຍ ແບບເຫຼື້ອມເລີຍນະ ຄັກສຸດ. ນ້ອງທຸງເຮັດຫຍັງ? ວ່າງບໍ່? ມາຈັບກ້ອງໃຫ້ອ້າຍແດ່. ຂຶ້ນມາ ຂຶ້ນມາ ມານີ້ກ່ອນ ທັກທາຍສະບາຍດີກ້ອງກ່ອນ. ສະບາຍດີ. ອັນນີ້ຄືນ້ອງທຸງພີ່ນ້ອງເອີຍ ກະແປັບໜຶ່ງກ່ອນ ກະຊິໃຫ້ນ້ອງມາຈັບກ້ອງ ທາງທີມງານເຮົາກະອາໄສແຕ່ນ້ອງນັ້ນແຫຼະມາຈັບກ້ອງໃຫ້. ວ່ານ້ອງກະມາຊ່ອຍທາງ ຕອນນັ້ນກະມາຊ່ອຍທີມງານເນາະ ທີມງານອ້າຍຊ່າງມາເຮັດເຮືອນ ມີແຕ່ນ້ອງນັ້ນແຫຼະ. ມາ ກະບັດນີ້ຊິໃຫ້ນ້ອງເພິ່ນມາຈັບກ້ອງພີ່ນ້ອງເນາະ. ມາ ອ້າຍຊິເກັບສີກ່ອນ ເພາະວ່າມັນມີບາງຈຸດບາງບ່ອນຍັງບໍ່ທັນໄດ້. ສີເຮົາກະຍັງໜ້ອຍດຽວ ນີ້ພີ່ນ້ອງ ກະຊິເກັບຄືຈັ່ງຊີ້ແຫຼະເນາະ. ມາ ມາ ເຮົາເກັບເພິ່ນທາເມື່ອກີ້ນີ້ ຄືຈັ່ງຊີ້ມັນຄືລູກຕິ່ງ ລູກອັນນີ້ ລູກກອດ ເອີ້ນວ່າລູກຫຍັງນີ້ ຍັງບໍ່ທັນນີ້ ມີຢູ່ສີ ແຕ່ວ່າໜ້ອຍດຽວນະ ມັນບໍ່ໄດ້ ເຮົາກະຕ້ອງເກັບ ເກັບໃຫ້ມັນລະອຽດເນາະ. ຖ້າເຮົາບໍ່ເກັບ ຈັກໃຜຊິເກັບໃຫ້ນ້ອງເດີມ. ນີ້ ລຸ່ມນີ້ກະຍັງບໍ່ທັນໄດ້ ໃສ່ເລີຍ ໃຫ້ມັນລະອຽດເນາະ. ແລ້ວກໍໄປເບິ່ງນັ້ນ ເບິ່ງນັ້ນ ວ່າບ່າວເຈັບທາເມື່ອກີ້ເບິ່ງນີ້ ກະຢາກ ເພາະວ່າລາວທາຜູ້ດຽວຫັ້ນນະ ລາວທາຜູ້ດຽວ ກະເລີຍແບບບໍ່ມີໃຜເກັບໃຫ້ເນາະ ກະບໍ່ວ່າກັນ. ຢ້ານສີຕິດເຊື້ອນະ ແຕ່ວ່າທາງນີ້ກະຢາກໃຫ້ມັນແຫ້ງກ່ອນ. ຖ້າວ່າຄິດວ່າເຮົາເກັບບໍ່ໄດ້ ເຮົາກະໃຫ້ມັນແຫ້ງກ່ອນ ແລ້ວລະຊື້ສີມາຕື່ມ ແລ້ວກະເກັບໃໝ່. ໄລຍະຢ່າງໜ້ອຍກະເຮົາກະທຳແບບພໍປະມານເນາະ. ວ່າອີ່ຕົນນ້ອງເດີມ ມື້ນີ້ກະຂຶ້ນແລ້ວ. ຈະໜ້ອຍແຂກຄົນເພິ່ນມາແລ້ວເພິ່ນວ່າ ໂອ້ ຄືວ່າ ເກັບສີບໍ່ລະອຽດແດ່. ເອົາ ເກັບເລີຍນ້ອງເດີມ ພາກັນເກັບເລີຍ. ຈົນນອນ. ເສົາຫັ້ນເກັບໂລດ ເສົາຫັ້ນ ມັນເປັນທີດຽວ. ມັນຈະມີບາງລູກທີ່ມັນທາບໍ່ໝົດ ເກັບ ທາບໍ່ໝົດ ທາບໍ່ລະອຽດ. ຈັ່ງຊີ້ເດ້ນ້ອງເດີມນີ້ ທາ. ມື້ນີ້ບໍ່ເຫັນລຸງຊິມມາຊ່ອຍນ້ອງເດີມ ລາວບໍ່ສະບາຍບໍ່ ລາວກໍໄດ້ ຖ້າເບິ່ງລູກ ຖ້າເບິ່ງລູກບໍ່. ປົກກະຕິນ້ອງຊິມນີ້ມາຊ່ອຍນ້ອງເດີມຕະຫຼອດພີ່ນ້ອງເນາະ. ແລ້ວມື້ນີ້ຄາລູກ ລູກນ້ອຍ ລູກຍັງນ້ອຍ ຜົວກໍບໍ່ເບິ່ງ ຜົວອ້າຍຄົນຫຼໍ່ ຊື່ຜົວນະອ້າຍຄົນຫຼໍ່ເດີພີ່ນ້ອງເດີ. ຖ້າຜູ້ໃດໄດ້ຕິດຕາມຄລິບຂອງທີມງານເຮົາ ຊື່ຜົວນ້ອງຊິມນີ້ແມ່ນອ້າຍຄົນຫຼໍ່. ເກັບທາງນອກທາງໃນເນາະ ໃນບໍ່ລະອຽດ. ມື້ນີ້ກໍມີຢູ່ເນາະ ຄົນທີ່ແບບວ່າມາຮັບໃຊ້ແຂກຄົນ ມີບໍ່? ບໍ່ ບໍ່ມີເນາະ. ຄັນບໍ່ມີກໍພວກອ້າຍຊິມາແຕ່ເຊົ້າມື້ອື່ນ ນະ. ຄັນບໍ່ມີໄດ໋ ວ່າຕາມແຜນແນວນັ້ນ ຊິມາແຕ່ເຊົ້າ ປະມານ 7-8 ໂມງກໍອອກມາເລີຍ. ຍັງ ແປັບໜຶ່ງກ່ອນ ໂດຍ ເກັບສີກ່ອນແປັບໜຶ່ງ ຍັງກະເທີນແປັບໜຶ່ງ. ທາງທີມງານເຮົາກະຢາກກັນໄປລົງຄລິບນະພີ່ນ້ອງ ເພາະວ່າມື້ນີ້ບໍ່ໄດ້ລົງຄລິບເລີຍ. ເຂົ້າມາໃກ້ເບິ່ງ ບໍ່ໄດ້ຍິນ ເພາະວ່າທີມງານເຮົາກະບໍ່ໄດ້ລົງຄລິບມື້ນີ້. ຄືບ່າວຕູນເອງກະລົງແຕ່ຄລິບເກົ່າມື້ວານນີ້ ຄລິບທີ່ປູສາດນີ້ ແຕ່ບໍ່ມີໃຜເບິ່ງພີ່ນ້ອງເນາະ. ຄົນເບິ່ງມີແຕ່ຫຼັກຮ້ອຍ ບໍ່ວ່າກັນພີ່ນ້ອງ. ກະຈັ່ງໃດຈັ່ງໃດກະຂໍ FC ເນາະ ກະເປັນກຳລັງໃຈໃຫ້ທາງທີມງານເຮົາເນາະ. ກະແມ່ນຢູ່ວ່າບໍ່ໄດ້ແຈ້ງເຕືອນ ຫຼື ເພາະວ່າເຮົາຖ່າຍຢາກຄືກັນແດ່ນະ ກະຝາກເຂົ້າໄປເບິ່ງແດ່ເດີເນາະພີ່ນ້ອງເນາະ. ຝາກເຂົ້າໄປເບິ່ງ ຕົວຢ່າງວ່າຄືບ່າວເຈັບກັບບ່າວຕູນນີ້ຖ່າຍຄືກັນເນາະ ເວລາລົງ ເຮົາລົງຄລິບຄືແບບ ຄົນໜຶ່ງຊ້າ ຄົນໜຶ່ງໄວຈັ່ງຊີ້ເນາະ. ມັນຂຶ້ນກັບໂທລະສັບແດ່ ຄືມື້ວານນີ້ກະລົງນຳກັນ ລົງພ້ອມກັນນີ້ແຫຼະ ລົງພ້ອມກັນ. ຂອງບ່າວເຈັບສຳເລັດ ຂອງບ່າວຕູນຍັງ ບ່າວເຈັບ 10 ປາຍນາທີແລ້ວ ຄົນເບິ່ງພັນ ຂອງບ່າວຕູນຄົນເບິ່ງຫົກເຈັດຄົນນະ ຂອງບ່າວຕູນຄົນເບິ່ງຫົກເຈັດຄົນຫັ້ນ 1 ນາທີ ບໍ່ແມ່ນ ສົມມຸດບ່າວເຈັບ 10 ນາທີແລ້ວ ບ່າວຕູນຫາກະສຳເລັດຫັ້ນນະ. ຄວາມໝາຍຄືບ່າວຕູນສຳເລັດປຸບ ບ່າວເຈັບນີ້ໄປແລ້ວ 10 ນາທີ 10 ນາທີ ຄົນເບິ່ງເປັນພັນແລ້ວ ຂອງບ່າວຕູນ 1 ນາທີ ຈື່ຢູ່ 16 ຄົນ ມື້ວານນີ້ ຢາກຫົວ. ແຕ່ກະບໍ່ວ່າກັນພີ່ນ້ອງເອີຍ ກະເບິ່ງຂອງບ່າວເຈັບກະບໍ່ເປັນຫຍັງ ກະເປັນທີມງານເຮົາແລ້ວ ທີມງານເຮົາ ທີມງານດຽວກັນນັ້ນແຫຼະ ຊິເບິ່ງຂອງໃຜກະໄດ້ເນາະ ບໍ່ວ່າກັນ. ນີ້ນ້ອງເດີມຈັ່ງຊີ້ ບໍ່ລະອຽດແລ້ວເອີ້ນ. ແປັບໜຶ່ງ ແປັບໜຶ່ງ. ຄລິບ ໂອ້ ເລືອກຄັກ ໝົດແລ້ວຫວາ. ຽວໜຶ່ງເດີ ໃນກະປຸກໜ້ອຍດຽວເບິດເລີຍ. ມັນກະເທີນພີ່ນ້ອງເອີຍ ເພາະວ່າສີເຮົາມັນກະ ຄັນປະຈັ່ງຊີ້ມັນກະແຫ້ງ. ໃຫ້ນ້ອງເດີມເກັບເລັມ ເກັບຈັ່ງຊີ້ລະນີ້ ມັນຊິປະມັນກິນເປັນກະເທີນເນາະ ເນາະ. ນ້ອງເດີມມີຫຍັງຊິເວົ້າບໍ່ໃນຄລິບອ້າຍ? ແບບເວົ້າເລົ່າເລື່ອງເລີຍນະ ອະທິບາຍ. ຢາກໃຫ້ FC ເຂົາຕິດຕາມຊ່ອງຢູທູບນ້ອງເດີມກັບນ້ອງເດັ່ນ. ໂອ້ ມີແລ້ວບໍ່? ໂອ້ ແນວໃດ ແນວໃດ ມາ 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 ຢ່າມາກ່ອນແມ່ ເອົາ ປິດ ແນວໃດ ຊື່ຊ່ອງ? ບ່າວເດັ່ນແຊນແນວ. ບ່າວເດັ່ນແຊນແນວເນາະ. ຝາກຕິດຕາມຊ່ອງຢູທູບຂອງນ້ອງເດັ່ນເດີພີ່ນ້ອງເດີ ບ່າວເດັ່ນແຊນແນວ ກໍຄືຂອງອ້າຍບ່າວນຸ່ງຕັ້ງໃຫ້ແມ່ນບໍ່? ໂດຍ. ມີແຕ່ວ່າພວກນ້ອງເດັ່ນຫັ້ນໄປຄອມເມັນພວກອ້າຍເດີ. ໂດຍ. ແລ້ວພວກອ້າຍຊິແຊໃຫ້. ຢ່າລືມຝາກຕິດຕາມເດີນ້ອງເດີ ນ້ອງເດັ່ນກັບນ້ອງເດີມ ວ່າຈະຖ່າຍກ່ຽວກັບຫຍັງ. ອັນນີ້ຍັງບໍ່ທັນຮູ້ເທື່ອ ເພາະວ່າເຮືອນຍັງບໍ່ທັນແລ້ວ. ທີ່ຄິດໆຢູ່ໜ້າຈະຖ່າຍກ່ຽວກັບຊີວິດການເປັນຢູ່ໃນແຕ່ລະມື້ນີ້ແຫຼະ ມັນຈະງ່າຍສຸດຫັ້ນນະ ຄິດວ່ານະ. ເພາະວ່າບໍ່ໄດ້ໃຊ້ທຶນຮອນພີ່ນ້ອງເອີຍ ບໍ່ໄດ້ໃຊ້ເງິນຄຳໄປ ຄັນເຮົາຖ່າຍຢູ່ເຮືອນຢູ່ຊານນີ້ນະ. ຖ່າຍ ເຮົາເຮັດຫຍັງເຮົາກໍຖ່າຍ ໄປໃສເຮົາກໍຖ່າຍຈັ່ງຊີ້ນະ. ນີ້ເຫັນບໍ່ ຈັ່ງຊີ້ນີ້ບໍ່ລະອຽດເລີຍ ນີ້ ດູເພິ່ນນີ້. ເບິດແລ້ວພີ່ນ້ອງ. ສະບາຍດີ ເງິນ 1 ລ້ານ ເງິນເຫຼືອອີກ 1 ລ້ານກີບ ເອົາໃຫ້ນ້ອງບ່າວໂກ້ໄປຊື້ຂອງຮ້ານນ້ອງ. ເຈົ້າທຳມະຊາດເຈົ້າແຫຼະ ເຈົ້າຢ່າເວົ້າໃຫ້ລາວຟັງ ມັນຄ້ານ ຄ້ານ ຄ້ານ. ດ່ວນໆ ນີ້ເຮົາເກັບງານອື່ນຈັກໜ້ອຍໄດ໋ ເນາະ ພີ່ນ້ອງເອີຍ ກະຊິສຳເລັດເສັດສິ້ນແລ້ວ ຍັງໜ້ອຍດຽວ. ມາທາງນີ້ ນີ້ກະເກັບເສົາຊີ້ນີ້ ບ່ອນທຸກແຈ ທຸກຊອກ ທຸກມຸມ ມັນກະແຍ່ໃສ່ຈັ່ງຊີ້ ນີ້ໆ ແຍ່ໃສ່ເລີຍນີ້. ໃສ່ເລີຍ. ປິດກ່ອນ. ກົດໃໝ່ກ່ອນຕິ. ເດີໆ ດຽວສະຕາດກ່ອນ. ສະບາຍດີເດີ ອ້າຍນົງ. ສະບາຍດີເດີ. ນ້ອງມາກະເທີນສີຍັງໜ້ອຍດຽວນີ້ ເລີຍມາເກັບບ່ອນທີ່ບໍ່ລະອຽດນີ້ ຊ່ວຍນ້ອງເດີມ. ລອງເດີ ຕິດເດີນີ້. ລອງຕິດເດີ. ຕິດໄດ໋. ສະບາຍດີເດີ. ໂດຍ ສະບາຍດີ. ໂອ້ ມັນນັ້ນນະ ມັນໜຽວ ມັນບໍ່ງາມເດ້ນີ້ ບໍ່ງາມ. ຕົວໃດ? ສີມັນໜຽວໂພດ. ມັນຫຼາຍໂພດນະ ບໍ່ໂຄໃສ່. ກ້ານແລ້ວ ມັນກ້ານແລ້ວ ບໍ່ໂຄໃສ່ ມັນຫຼາຍໂພດ. ໝູທາໝູປັດ ຄ່ອຍປັດຈັ່ງຊີ້ ປັດ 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 ຈັກນາທີລະ? ຫຶ? ຈັກນາທີລະ? 30 ປາຍ. ໄດ້ແລ້ວບໍ່? 78 ໄດ້. ວ່າ ຕ້ອງຢາໄດ້ ເນາະ. ເຮົາກະ ພີ່ນ້ອງເອີຍ ມັນຊິຍືດຊິຍາວ ຄືວ່າແຫຼະເນາະ. ຖ້າຄລິບຍາວກະແລ້ວນ້ອງເດີ ຖ້າຄລິບຍາວກະແບບວ່າລົງຍາກເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນກະຊິຂໍຈົບຢູ່ບົດນີ້ເລີຍເນາະ ເພາະວ່າທາງທີມງານເຮົາກະຍັງບໍ່ທັນໄດ້ກິນເຂົ້າກິນນ້ຳ ກິນແລ້ວກັບນ້ອງເດີມ ແຕ່ວ່າມື້ນີ້ມັນຄ່ຳແລ້ວ ກິນຕອນທ່ຽງເນາະ ມັນຄ່ຳແລ້ວ. ແຕ່ວ່າບ່າວຕູນກະຊິຂໍໂຕກັບກ່ອນພີ່ນ້ອງ ກັບໄປຫາລົງຄລິບແຖວພຸ້ນແຫຼະ ແຖວໃນເມືອງ ມັນມີສັນຍານເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີເດີ. ໂດຍ ຂອບໃຈຫຼາຍເດີນ້ອງເດີມ ທີ່ຊ່ອຍແດ່. ໃຈຄືກັນ. ໂດຍ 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 ອ້າຍກັບກ່ອນ. ໂດຍ ໂດຍ ດຽວມື້ອື່ນເຈີກັນ. ໂດຍ ໂດຍ ໂດຍ.